ມື້ດຽວ ບໍ່ຈ່ອຍເອີຍ ມັນກໍບໍ່ເປັນແລ້ວເນາະ. ແມ່ນ ມື້ໃໝ່ ມື້ດຽວ. ຍັງຕື່ນເຕັ້ນຢູ່ເດ້ ປົກກະຕິ. ໂອເຄແລ້ວບໍ່ບັດນີ້? ອັນນີ້ແຫຼະ ຮັກສາໃຫ້ດີໆ. ລອງກັບມາເລີຍ. ໂອ້ ຄືເວີຍ ຄື. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີປ້າລຸງອາທຸກທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍເຊໂປນ. ທາງນີ້ເດ້ ຜູ້ໃດນີ້? ສະບາຍດີເດີ. ໂອ້ຍ ຫົວຍຸງຫົວຫຍອງເນາະ. ຜູ້ໃດທາງຫຼັງ? ມື້ນີ້ເຮົາມາ ພາກັນມາຫຍັງມື້ນີ້? ມາຫຍັງ? ມາເລາະ ມາເລາະ ມາລຸ້ນນຳກັນ ວ່ານ້ອງຕຸນມາຫຍັງ. ມາຮອດເຊໂນແລ້ວເດີ. ຕອນນີ້ເຮົາຢູ່ເຊໂນພີ່ນ້ອງ. ດ້ານຫຼັງເຮົາກໍໜ້າຈະມີ ນ້ອງຕຸນມາເຊໂນ ມາຫາກິນປີ້ງໄກ່. ເອີ ຄິດຮອດປີ້ງໄກ່ເຊໂນ. ມື້ນີ້ເຮົາມາຮ້ານດຶກມໍເຕີພີ່ນ້ອງເນາະ. ມາລຸ້ນນຳກັນເນາະ. ມາຫຍັງ ດຽວໄປລຸ້ນນຳກັນວ່າເຮົາມາເຮັດຫຍັງພີ່ນ້ອງເນາະ. ຮ້ານດຶກມໍເຕີເຊໂນພີ່ນ້ອງ. ເດີນທາງອອກມາຕັ້ງແຕ່ເວລາ 11 ໂມງເນາະ ສາວປະໄທເນາະ. ໂດຍ. ຕອນນີ້ບ່າຍໂມງ ບ່າຍໂມງເຄິ່ງນີ້ແຫຼະ. 11 ໂມງ ປະມານແລ່ນລົດປະມານ 2 ໂມງ 2 ຊົ່ວໂມງກວ່າໆ. ປົກກະຕິເຂົາແລ່ນ 3 ຊົ່ວໂມງ. ອໍ ພໍດີວ່າເນາະ ວ່າເຄິ່ງນີ້ກໍພໍດີເຄິ່ງເລີຍມາຮອດເນາະ. ບ່າຍ 3 13 ໂມງ 30 ນາທີພີ່ນ້ອງ. ມື້ນີ້ມາເປັນທຸລະສະພານບຸນເນາະ ມາຫຍັງກະໄປລຸ້ນນຳກັນເນາະພີ່ນ້ອງເນາະ. ທາງນີ້ຍິ້ມເປີຍໆຢູ່. ຈັກຊິໄດ້ຫຍັງບໍ່? ຍິ້ມຫຍັງເນາະ. ໄປໆ ລົງເລີຍບໍ່? ໄປໆ. ຮ້ານດຶກມໍເຕີເຊໂນ ສູນຈຳໜ່າຍລົດຈັກ ແລະ ເຄື່ອງອາໄຫຼ່. ປາດໂທ້ ມີແຕ່ລົດງາມໆ. ເອົາຄັນໃດ? ສະພາຍສອງຖ້ອຍນີ້ ຄັນນີ້ບໍ່? ເວັບໃໝ່ເດ້. ໂອ້ ມີແຕ່ເວັບງາມເນາະ. ນີ້ ມີແຕ່ລົດ. ສະບາຍດີ ເຮົາໂທໄວ້ແລ້ວເດີ. ແມ່ນແຫຼະ. ໂດຍ ໂດຍ ສະບາຍດີ ສະບາຍດີ. ເຈົ້າຂອງເພິ່ນຍັງບໍ່ລົງມາ. ໂອ້ ງາມບໍ່? ເຈົ້າຂອງຍັງບໍ່ລົງມາບໍ່? ແມ່ນແຫຼະ. ເປັນປີລ່າສຸດເລີຍແມ່ນບໍ່? ຕົວທັອບເລີຍ ຂອງ ABS ABS ເລີຍເນາະ. ປີ 26 ພວກແວ່ນພວກນີ້ເດ້ ຍັງບໍ່ໄດ້ໃສ່ ບໍ່ໄດ້ໃສ່ໃຫ້ເນາະ. ເຮັດໃຫ້ເຮົາຈະຮູ້ວ່າເປັນປີ 26. ແມັກມັນ ມັນສີນ້ຳຕານ. ໂອ້ ແມັກສີນ້ຳຕານ. ງາມເດ້ສີນີ້ເນາະ. ງາມ ຄືສີເພິ່ນລາວຢາກໄດ້ຕອນນັ້ນເລີຍ. ແຕ່ມັນເນາະ ແຕ່ກ່ອນລາວຢາກໄດ້ສີອັນນະ ເອີ້ນສີຫຍັງວະ? ສີ ມັນກໍຄ້າຍໆ ຄືສີລາວຢາກໄດ້ຢູ່. ສີປອນ ສີບອນນະ. ສີເທົາ ສີເທົາ ສີເທົາລົມຄວັນ ເຂົາວ່າແມ່ນຫຍັງນະ. ໂອ້ ອັນນີ້ເປັນສູນລາວເລີຍບໍ່? ເປັນສູນລາວ ຫຼືວ່ານຳເຂົ້າມາຈາກ? ນຳເຂົ້າ ມັນມີບໍລິສັດຢູ່. ອໍ ເປັນບໍລິສັດນຳເຂົ້າເນາະ. ເຈົ້າຂອງເພິ່ນມາແລ້ວ. ມີຂອງແຖມຄົບ. ມາເບິ່ງດູ ເບິ່ງໃກ້ໆດູ ໄປຢືນໃກ້ໆດູ ຄືຢູ່ບໍ່? ງາມບໍ່? ງາມ ງາມແລ້ວເນາະ. ແຖມແວ່ນໃຫ້ເດ້. ບໍ່ມີກະຕ່າເດ້ເນາະ. ໄປໃສ່ກະຕ່ານີ້ອອກໄປໄດ້ເນາະ. ໂອ້ ສວຍ ງາມເນາະ. ເຮົາກໍໄດ້ຕົວເນາະ ລອງຂຶ້ນ ມັນກໍຕ້ອງໃສ່ຂາຄ້ຳອັນນັ້ນບໍ່? ເຖິງບໍ່? ເຖິງເອີຍ ຄົນສູງຢູ່ແລ້ວ. ແລ້ວເປັນຄົນເສື້ອແວ່ນພຸ້ນລະ. ໂອ້ ງາມ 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 ງາມ. ໂອ້ ເບາະກະຄັກໄດ໋ ເບາະກະເນາະ. ເຮົາກໍໃຫຍ່ຄື PCX ນັ້ນແຫຼະເນາະ ມັນກໍ PCX ປີ 2026 ໄດ໋. ເອີ ລ່າສຸດເລີຍ ລ່າສຸດເລີຍໄດ໋. ແລ້ວຊິໄປເອົາຫຍັງປີ 2025? ແຕ່ວ່າອັນນີ້ມັນຝຸ່ນ ໜ້າຈະຝຸ່ນແບບເກາະມາແຕ່ ບໍ່ແມ່ນ ຢູ່ໃນຮ້ານເດ້ ເພິ່ນສີນັ້ນເນາະ ເພິ່ນໃສ່ແວ່ນໃສ່ມັນກະ ໂອ້ຍ ງາມ ງາມເນາະ. ລົດຈະ ອ້າຍເພິ່ນລັອກຢູ່ເນາະ. ດຽວໄປລັອກລົດກ່ອນ ໄປລັອກລົດກ່ອນ. ຟ້າວເບິ່ງ ຟ້າວເບິ່ງ ດຽວ ກະສີຄ້າຍໆ ສີຄືໂຕຈະໄດ້ຕອນນັ້ນຢູ່ເຫັນ ສີເທົາ ແຕ່ເພິ່ນວ່າລຸ້ນເກົ່ານັ້ນນະ ລຸ້ນເກົ່າເລີຍນັ້ນນະ ອັນນີ້ລ່າສຸດເລີຍ. ເອົາ ນ້ອງພິມຖືນຳເພິ່ນແດ່. ເອົາ ຂອບໃຈຫຼາຍໆ ງາມເນາະ. ດຽວໄປໃສ່ແວ່ນໃສ່ຫຍັງ ໂອ້ຍ ແຮ່ງອັນນັ້ນເລີຍ. ເຮົາໄປເບິ່ງດູນ້ອງພິມ. ສອງພີ່ນ້ອງນີ້. ເອົາ ສົມມຸດຢືນຢັນເອກະສານ ມີເຮັດໃບຊື້ຂາຍມາ ເອົາແບບປຶ້ມຂອງມັນເອງເລີຍ ວ່າລົດຄັນນີ້ມັນປີ 26 ແທ້. ABS. ເອົາເບິ່ງ ເບິ່ງ ເບິ່ງໃກ້ໆ ເບິ່ງໃກ້ໆ ແນວໃດເລີຍ. ເອົາ ເອົາ ບໍ່ເຈີ ເຮົາໄປກໍໄດ້. ເຮົາກໍເບິ່ງ ເຮົາກໍຖາມໄດ້ເດ້. ໃສ່ລະ ເບິ່ງໃສ່ລະ ງົງເດ້. ມັນມືດເດ້. ມັນຢູ່ນີ້ເດ້ ມັນຢູ່ນີ້ເນາະ. 2026. ດິດໜ້າ ດິດໜ້າດິດຫຼັງ. ເປັນດິດໜ້າດິດຫຼັງເລີຍ. ປົກກະຕິຂອງປີເກົ່າ ປີ 25 ມັນຈະບໍ່ມີດິດ. ໂອ້ ຄັນປີ 2025 ບໍ່ມີດິດເບຣກເນາະ. ນັ້ນແຫຼະ ຂ້ອຍຈຶ່ງຖາມວ່າຄວາມມັນແຕກຕ່າງກັນຫັ້ນນະ. ແມ່ນ ເພາະວ່າມັນຈະບໍ່ມີ ABS ມັນເບຣກທຳມະດາ ໃນປີ 2025. ຄັນປີ 2025 ແລ້ວທຳມະດາເນາະ. ແມ່ນ ມັນຈະເປັນເບຣກທຳມະດາ ແຕ່ດຽວນີ້ມັນຈະເປັນເບຣກ ABS ລຸ້ນໃໝ່ເລີຍ. ປ້າຍຫັ້ນຍັງບໍ່ໄດ້ເນາະ. ອັນນັ້ນຄືບອກຢູ່ 3 ເດືອນເຈົ້າ. 3 ເດືອນເນາະ. ດຽວເອົາເບີຜູ້ເຈົ້າຂອງລົດໄວ້ຕິດຕໍ່ຫາ. ດຽວເຮົາຈະໂທຫາ ໜັງສືມາແລ້ວມາເອົາໜັງສືຢູ່ນີ້ ແລ້ວໄປເອົາໃບຫຼັກແປດ. ຝາກໃຫ້ໄປ ຝາກໃຫ້ບໍ່ໄດ້ບໍ່ເຈົ້າ? ຄວາມໝາຍວ່າຝາກໄດ້ ແຕ່ວ່າມັນດົນ. ຄວາມໝາຍວ່າປ້າຍຊ່ວງນີ້ເຂົາຈະອອກຕາມຫຼັກ ຄັນຫຼັກໃດມັນຮອດກ່ອນ ເຂົາຈະຕິດກ່ອນ ຫຼັກມາຊ້າ ເຂົາກໍຈະຕິດນຳຫຼັງ. ຄືແບບວ່າປັດຈຸບັນນີ້ຢູ່ຫຼັກ 2 ຖ້າວ່າປ້າຍຈະເປັນຫຼັກ 4 ຫຼັກ 5 ກໍຕ້ອງລໍຖ້າ ແຕ່ວ່າໜັງສືມາ 3 ເດືອນ. ອັນນີ້ຫຼັກຫຍັງ? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ປະກອບເອກະສານໄປຂຶ້ນທະບຽນກ່ອນ. ອໍ ປະມານ 3 ເດືອນໜັງສືອອກ. 3 ເດືອນແລ້ວ. ແມ່ນ ເຮົາເບິ່ງໜັງສືໃນປຶ້ມເຫຼືອງວ່າປ້າຍຈະມີຫຼັກຫຍັງ. ໂອ້ ບັດນີ້ປຶ້ມເຫຼືອງ ປຶ້ມເຫຼືອງນີ້ຄື 3 ເດືອນ. 3 ເດືອນ. ແມ່ນ. ອໍ ປະກອບເອກະສານ ເຈົ້າເອົາໄປຂຶ້ນເອກະສານກ່ອນ. ແມ່ນ ປະກອບ ຄືຄວາມໝາຍວ່າກອບສຳມະໂນ ຫຼືວ່າບັດປະຈຳໂຕ ທະບຽນ. ແລ້ວສົມມຸດຫຼັງຈາກນັ້ນໄດ້ມາແລ້ວກະໃຫ້ຂຶ້ນມາຮັບ. ແມ່ນ. ຂຶ້ນມາຮັບຢູ່ພີ້. ແມ່ນ ມາຮັບຢູ່ນີ້. ເຮົາຢາກໃຫ້ຝາກ ຝາກໄປໃຫ້ຢູ່ພຸ້ນໄດ້ບໍ່? ຝາກລົງເຊໂປນຫັ້ນນະ. ໄດ້ ໄດ້ ຝາກໄດ້ ໄດ້ເນາະ ແຕ່ວ່າຕ້ອງເບິ່ງ ຕ້ອງຝາກເປັນໜັງສືເດີ ເພາະວ່າປ້າຍນຳຫຼັງ ເຮົາເບິ່ງຕາມປ້າຍເຈົ້າກ່ອນ. ໂອ້ ໂອ້ ຄັນສົມມຸດມື້ໜ້າປ້າຍໄດ້ມາກໍຝາກໄປໃຫ້ນຳຫຼັງກໍໄດ້ ໄດ້ເນາະ. ໄດ້ ໄດ້. ແບບວ່າມັນຢູ່ໄກຫັ້ນນະ ເຮົາ ຝາກໄດ້ ມື້ໜ້າຢາກໃຫ້ຝາກເອົາໄປໃຫ້ກໍໄດ້. ໂດຍ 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 ໂອເຄ. ລາຄາລົດ ປົກກະຕິລະ 145,000. 145,000. ຂອງເຈົ້າຈອງໄວ້ກໍແມ່ນ. ເທົ່າໃດເກາະ? ຈອງໄວ້. ແມ່ນແຫຼະ ໂຕແອດມິນຜູ້ໃດ? ອັນຂ້ອຍລົມແອດມິນນຳຜູ້ໃດ? ເຈົ້າຂອງຮ້ານ. ເຈົ້າຂອງຮ້ານບໍ່ນະ? ແມ່ນ. ໂອ້ ແອດມິນຄົນນັ້ນ. ໂດຍ ມີຊິຕໍ່ຫຼຸດອີກຫັ້ນນະ ກໍຄືວ່າ ແມ່ນ 147,000. ໂອ້ ໂອ້ ແມ່ນແລ້ວ ເອົາມາ ໂດຍ ໂດຍ ຢູ່ໃນສີ່ຫ້າເນາະ ບໍ່ໄດ້ຫຼຸດເລີຍເນາະ. ຂອງແຖມມີຫຍັງໃຫ້ເຈົ້າ? ມີຫຼາຍຢ່າງ. ຜູ້ພາມາຊື້ໄດ້ກັນໄດ້ຢູ່ບໍ່? ໄດ້ເສື້ອຕົວໜຶ່ງບໍ່? ເສື້ອຢູ່ ເສື້ອຮ້ານເພິ່ນກໍໄດ້ບໍ່? ໄດ້ ໄດ້ ເຈົ້າເສື້ອໃຫ້ເຈົ້າຕົວໜຶ່ງໄປ ເສື້ອກັນລົມໃຫ້ເຈົ້າ. ບໍ່ ເພາະວ່າເຮົາບໍ່ໄດ້ລົມຄ່າຄອມມິດຊັນແບບເດ້ ເພາະວ່າໃຫ້ຜົນປະໂຫຍດຕໍ່ນ້ອງເພິ່ນ. ຂ້ອຍບໍ່ໄດ້ລົມເພື່ອຢາກເອົາເປີເຊັນຫັ້ນນະ. ຖ້າເອົາເປີເຊັນປຶບ ນ້ອງເພິ່ນຈະໄດ້ຄ່າອັນນີ້ ທາງນ້ອງຕຸນຈະໄດ້ເຄື່ອງແຖມໜ້ອຍ ຖ້າລົມເປີເຊັນນະ. ເຮົາບໍ່ໄດ້ເອົາເປີເຊັນ. ໂດຍ ໂດຍ ບາດນີ້ 140,000 ຕົກເປັນເງິນ ບາດນີ້ລອງໄລ່ເປັນເງິນໂດລາເບິ່ງເດີ. ໄລ່ເຣດໂດລາເບິ່ງເດີ ເພາະວ່າເຮົາມີ ເຈົ້າມີເງິນເຣດໂດລາບໍ່? ແມ່ນແຫຼະ ເພາະວ່າເວົ້າກັບເອື້ອຍລາວວ່າ ຜູ້ທີ່ຂ້ອຍລົມນັ້ນລະວ່າຊິຈ່າຍເປັນໂດລາ. ແສນ ຖ້າເປັນເງິນບາດໄລ່ເຣດເທົ່າໃດເຈົ້າ? ຖ້າເປັນເງິນບາດໄລ່ເຣດເທົ່າໃດ? ເງິນບາດປັດຈຸບັນນີ້ ຄັນແຕກ ຄັນບາດແຕກກີບກໍມີແຕ່ 680. 680 ເນາະ. ແມ່ນ ບາດແລກກີບໄດ໋. ແມ່ນ ບາດແລກກີບ ບາດກີບແລກບາດເດ້. ກີບແລກບາດກໍ 69. 69 ໄລ່ສູງອີ່ຫຼີເນາະ. 687 ກໍໄດ້. ໂດຍ ໂດຍ ເຮົາຊິຈ່າຍເປັນເງິນໂດລາເດີ ດຽວລອງໄລ່ເບິ່ງວ່າຕົກເປັນເງິນໂດລາເທົ່າໃດ. ມາຢືນເບິ່ງດູເອີຍ. ໂອ້ ລອງຕິດຈັກຕິດເຈັກເບິ່ງດູຊະ ບາດນີ້ ສະຕາດເຄື່ອງເບິ່ງ. ແມ່ນແຫຼະ ຄັນນີ້ກໍມີແຕ່ຄັນນີ້ເນາະ ຊິເອົາຄັນນີ້ ຄັນນີ້ເຊັກໝົດເລີຍເນາະ ເພາະວ່າເພິ່ນເອົາມາແຕ່ພຸ້ນເດ້. ຢູ່ນີ້ຄືວ່າສີແດງບໍ່? ເອົາໄປແລ້ວ. ເຂົາເອົາແລ້ວບໍ່ສີແດງກະ? ໄວເນາະ. ສີແດງເອົາແລ້ວ. ສີແດງ ສີແດງມັນ ເອົາລົດໄປເຊັກໄດ້ບັດນີ້ພີ່ນ້ອງ. ນ້ຳມັນເຕັມຖັງບໍ່? ລິດໜຶ່ງ. ໂດຍ. ໂອ້ ຕາຍ. ຊ່ວງນີ້ນ້ຳມັນແພງ. ໄປໃສ່ກະຈົກ ແລ້ວກໍໃສ່ກະຕ່າ. ຈະໄດ້ໄປແຕ່ງໃສ່ເສື້ອ. ເອົ້າ ສາວຜູ້ໄທມາເບິ່ງດູ ເຮົາຄັນໃດ? ເອົາຂວັນມັນກ່ອນ ເອົາຂວັນມັນກ່ອນ. ໂອ້ ງາມເລີຍ ຕະມຸຕະມິເລີຍ. ເປົ້າໝາຍຄັນນີ້ເລີຍ. ອັນນີ້ພໍດີເປັນຕາແພງ. ແມ່ນລົດໄຟຟ້າຕິອັນນີ້. ໃຜເວົ້າ? ກະລົດອັນນີ້ແຫຼະ ລົດໃສ່ນ້ຳມັນນີ້ແຫຼະ. ໂອ້ ແກນຟີລາໂນຍັງບໍ່ຈັກຢູ່ເນາະ. ດຽວເຮົາບໍ່ໄດ້ມາເປັນປີ. 4,560. ອັນນີ້ໄລ່ເຣດແບບໃດ? ອັນນີ້ໂດລານີ້ເຣດແບບ ເຣດບໍ່? 4,000 ເທົ່າໃດກໍເມື່ອກີ້ນີ້? 4,600. 4,560. 4,560. 4,560 ກໍເກືອບ 5,000 ເນາະ. ເກືອບ 5,000 ກໍລອງມາຄູນເບິ່ງເງິນ 2190. ເອົ້າ ສາວຜູ້ໄທຈັບແດ່ຊິຄູນ. ໃນນ້ອງຕູນຄູນບໍ່? ເອົາ ເອົາ ເພິ່ນອ້າຍຈັບແດ່ ເທື່ອອະນາຄົດອ້າຍຊິໂທລະສັບໄອໂຟນນີ້ ເອົາ 17 ບໍ່? ເອົາ ນ້ອງພິມນະ ເພິ່ນຢູ່ແຕ່ທາງຫຼັງເອີຍຕະຫຼອດ ບໍ່ໄດ້ເຂົ້າກ້ອງເລີຍເຮີ້ຍ. ໄປເອົາ ດຽວອ້າຍໄປເອົາ. 99 99 ລ້ານ. 99 ເອົາມາ ມາເບິ່ງດູ. 99 ລ້ານ. ເກືອບ 100 ຍັງອີກເທົ່າໃດ? 8 ແສນ. ໄປເອົາສຳມະໂນ. ຄັນເງິນກີບ ກີບຕົກຢູ່ 99 ລ້ານ ຖ້າເຮົາຄູນໃສ່ເຣດເງິນກີບ 2190. ລົງບໍ່ ອາດຈະລົງ. ເບິ່ງຕົວເລກເງິນຫັ້ນ. ມາຈັບ ຈັບ ຈັບ. ຢາກໂອນກາຍບໍ່ ຫຼືໂອນພໍ? ໄປເດ້ ມາແລ້ວ. ເອົາ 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 ຈະພ້ອມ ເອົາ ເບິ່ງນຳນ້ອງກ່ອນ ກົດເຮົາໄປກ່ອນ. 4,500 ແລ້ວວ່າ 4,560 ໂດລາ ຈ່າຍເປັນເງິນນະ ກະຕົກເປັນເງິນບາດກະ 145,000. ອັນນີ້ຫຼຸດບໍ່ໄດ້ ສ່ຳນີ້ລະ. ໄດ້ແລ້ວບໍ່? ໄດ້ແລ້ວບໍ່? ໃຫ້ອ້າຍເບິ່ງກ່ອນ. ນ້ອງຕຸ້ນໃຈຫາຍ ມານອນໄດ້ຈັກຄືນ? ອ້າວ ດຽວໄດ້ໄໝ? ສະດວກກວ່າ ຖ້າເຮົາໄປແລກປ່ຽນນີ້ກໍຊິຍາກຢູ່ ເຮົາມີເງິນຢູ່ແລ້ວ ໄປແລກກີບແລ້ວນີ້ມັນຈະມີຄ່າ ມັນຈະ ພໍດີຍາກເນາະ ອັນນີ້ສະບາຍເລີຍ ເອົາ ລໍ ເຮົາຍ້າຍມາແຕ່ສະຫວັນນະເຂດພຸ້ນເດີພີ່ນ້ອງ ສາຂາສະຫວັນນະເຂດ ລົມກັບແອດມິນ ໜ້າຈະເປັນເຈົ້າຂອງຮ້ານ ເພິ່ນເຈົ້າຂອງຮ້ານ ເພິ່ນກໍໄວເນາະ ເພິ່ນໄປເອົາເນາະ ບໍ່ ເອົາ ກໍແປັບດຽວ ຢູ່ໃກ້ ເຂົາສົ່ງໂດຍຕົງເດ້ ຢູ່ໃກ້ໆນີ້ເນາະ ເອົາ ລໍອີກໜ້ອຍໜຶ່ງ ຮຽບຮ້ອຍແລ້ວລະ ໄປ ໃຫ້ເພິ່ນ ມີຫຍັງອີກບໍ່ບັດນີ້ ໝົດເທົ່ານັ້ນບໍ່ ນອກຈາກ ເອົາ ພີ່ນ້ອງ ຊ່ວງນີ້ລໍລົດເພິ່ນເຊັກໃສ່ກະຈົກໃສ່ຫຍັງ ແລ້ວກໍພາກັນໄປຫາເລາະເບິ່ງລົດອີກກ່ອນ ເພາະວ່າສອງໄທເບິ່ງເວັນ ມາເຊີບໍ່ຈ່ອຍຊື້ຂອງຂວັນ ຕ້ອງຖືກຫວຍ 400 ລ້ານກ່ອນ ຂອງຂວັນວັນເກີດເດ້ ເດືອນ 12 ເທ່ເດ້ ຊິໄດ້ຢູ່ດອກ ເກັບເງິນໄດ້ຢູ່ດອກ ນີ້ຊິນີ້ງາມ ງາມເດ້ ຄລິກນີ້ ເບາະນິ້ມໆ ບໍ່ຈ່ອຍ ຄືຊິບໍ່ເຈັບກົ້ນເນາະ ໄປເບິ່ງເວັບໄອ ເວັບໄອ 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 110 ເອົາ ທາງໜ້າເດີ ແມ່ນແຫຼະ ອັນນີ້ມັນເວັບຫຍັງວະ ເວັບໄອກັນບໍ່ ເວັບໄອ ໂຕນຫ່າງເລີຍ ນີ້ໆໆ ລຸ້ນນີ້ ລຸ້ນນີ້ ລຸ້ນນີ້ປະຢັດນ້ຳມັນ ລຸ້ນນີ້ ລິດໜຶ່ງ 70 ກິໂລ ຊ້ຳຂອງຕົວນີ້ບໍ່ ເພິ່ນບໍ່ມັກສີນີ້ສຸດ ຄືເຮົາຢູ່ເຮືອນແຫຼະ ສີດຳດ້ານ ນີ້ລຸ້ນນີ້ ເວັບມາລຸ້ນນີ້ ລຸ້ນນ້ອຍເດ້ ບໍ່ມັກ ບໍ່ເຈີ ບໍ່ມັກສີ ໂອ້ ກໍເອົາສີໃໝ່ດອກ ລຸ້ນນ້ອຍເນາະ ນີ້ເນາະ ລຸ້ນນ້ອຍ ເຮົາບໍ່ຢາກງາມເນາະ ຕູດມັນນະ ຄືເປັນອັນນີ້ ສີແດງແຂງໃຈໃສ່ ມັນຈະປະຢັດນ້ຳມັນຂຶ້ນເຂົາ ເຮົາເອົາໄປຊົນນະບົດນີ້ ແບບນີ້ເໝາະສົມກວ່າ ມັນປະຢັດ ມັນລຸ້ນນີ້ນະ ມັນອັນນັ້ນ ຊາວຜູ້ໄທ ມັນຂຶ້ນເຂົາໄດ້ ມັນບືນດີ ລຸ້ນໃຫຍ່ ແລ້ວມັນອືດ ອໍ ຕົວນີ້ແປກໆ ມີອັນຜົງພ້ອມເນາະ ມີອັນນີ້ນະ ມີ ໄປດີເອົາ ເປັນຕົວໃໝ່ໝົດອັນນີ້ນະ ແມ່ນ ງາມເນາະ ມັນນ້ອຍພ້ອມ ມັນນ້ອຍແລ້ວມັນຈະງ່າຍກວ່າບໍ່ເນາະ ຕົວນັ້ນໄປຫາຢູ່ໃນນັ້ນເວັບນີ້ ບໍ່ ອັນນັ້ນມາເລເຊຍ ແບບລົດຈັກເກົ່າເຈົ້າຫັ້ນເດ້ ກະທົນໄດ໋ ລົດຈັກເກົ່າເພິ່ນໄດ້ປີລະຕົ້ນ 2 ປີກວ່າແລ້ວເນາະ 2 ປີກວ່າແລ້ວ ນີ້ ເຫັນລົດຕົນລົງມານີ້ພັງໝົດເລີຍ ຕ້ອງເອົາເງິນເຮົາໄດ້ເຫັນໄດ້ເລີຍ ເອົາກັບຂຶ້ນລົດ ລົດໝົດຕິ ລົດເຮົາໝົດຕິ ກໍເພິ່ນຍໍຂຶ້ນລົດໃຫ້ເຮົາກ່ອນ ຫຼັງຈາກແລ້ວ ແລ້ວກໍມາຖ່າຍຮູບຖ່າຍຮອຍ ແລ້ວກໍແປັບດຽວເນາະ ບໍ່ໄດ້ໄວ ບໍ່ໄດ້ຍາກເນາະ ມາຊື້ລົດເນາະ ນັ່ງບໍ່ຮອດ 10 ນາທີ ຊ້ຳຈົກເງິນໃຫ້ໝູ່ແລ້ວ ຍາກນຳເຮົາແບບອັນນັ້ນອີ່ຫຍັງ ຄິດຊື່ໆເນາະ ວ່າຊິເອົາສີໃດ ບັດມາຮອດປຶບແລ້ວໃດ ມັນກໍແປັບດຽວນີ້ແມ່ນ ເອົາໄດ້ແລ້ວ ໄດ້ແລ້ວ ບາດນີ້ສົມໃຈແລ້ວບາດນີ້ ໄດ້ກໍ ໂອ້ FC ລຸ້ນຢູ່ຫັ້ນເດ້ ມາເອົາລົດນ້ອງຕຸ້ນເດີ ຂໍເພິ່ນ ລືມບອກ ຈົນວ່າເອົາແລ້ວບັດ ເອົາແລ້ວເດ້ ເພິ່ນກຳລັງເຊັກຫຼັງ ກຳລັງເຊັກ ມີຣີໂມດບໍ່ເນາະ ຕິດໆໆບໍ່ ຣີໂມດເອີຍ ປີ 2026 ແລ້ວຍັງຊິ ຍົກຄືເຫັນກະແຈສົກ ນັກຂີ່ລົດນ້ອງຕຸ້ນເດ້ເນາະ ອົດເອົາ ອົດໃຈລໍບຶດໜຶ່ງ ດຽວແລ້ວ ແລ້ວຂຶ້ນລົດໄປຫາກິນເຂົ້າບາດນີ້ ໄປຫານັ່ງຖ້າພັກຜ່ອນກ່ອນ ກໍຄືມື້ນີ້ກໍຄືເປັນທຸລະສະພານບຸນເນາະພີ່ນ້ອງ ເປັນທຸລະສະພານບຸນ ພານ້ອງຕຸ້ນເພິ່ນມາອອກລົດປ້າຍແດງນະພີ່ນ້ອງເນາະ ກໍຄືເຫັນແລ້ວໃນຄລິບພີ່ນ້ອງ ລົດ PCX ລຸ້ນໃໝ່ລ່າສຸດ ຕົວທັອບເນາະ ມູນລະຄ່າກະ 145,000 ບາດພີ່ນ້ອງເນາະ ເປັນທຸລະພານ້ອງເພິ່ນມາຊື້ລົດ ລົດໃນຝັນເພິ່ນວ່າພີ່ນ້ອງເນາະ ມື້ນີ້ກໍໄດ້ລຽບຮ້ອຍເນາະ ໄດ້ລຽບຮ້ອຍແລ້ວ ດຽວເຊັກລຽບຮ້ອຍກໍເອົາລົດຂຶ້ນ ແລ້ວກໍພາກັນໄປກິນເຂົ້າເດີພີ່ນ້ອງເອີຍ. ໂອ້ ກະຕິກນ້ຳກ້ອນນີ້ກໍແຈກເລີຍເນາະ. ແຖມ ບໍ່ແມ່ນແຈກ ໝວກສຸກີ້ ໝວກກັນນັອກ. ໄປຢືນ ໄປຢືນ. ຢືນກັບເຈົ້າຂອງຮ້ານ. ສອງຄົນ. ເຮົາຊິຖ່າຍຮູບໃຫ້ກໍໄດ້ ເຮົາກໍຖ່າຍກັນຮູບຕົວນີ້. ເອົາຕົວນີ້ເລີຍບໍ່? ເອົາຕົວນີ້ກໍໄດ້ ຫຼືວ່າເອົາກ້ອງ ກ້ອງຕົວນີ້ລະງາມກວ່າ. ເອົາມາ ໄປ. ເຈົ້າກໍຫຼີກແລ້ວ ໄປກໍຫຼີກ. ໃຫ້ນ້ອງຕຸ້ນຢືນຢູ່ຜູ້ດຽວຫັ້ນແຫຼະ. ເຮັດແນວໃດ? ພະຍາຍາມເພື່ອໄດ້. ປິດບໍ່? ເອົາ ອັນ ມາ ເອີຍ ຖືໃຫ້ມັນນັ້ນນະ ສຳມະໂນນະ ກະເປົາຂອງນ້ອງພິມຖືໃຫ້. ເຮົາກໍໄປຜູ້ດຽວເນາະ. ເຈົ້າຂອງລົດຕ້ອງເຮົາຜູ້ດຽວເນາະ. ໜຶ່ງ ສອງ ສາມ ເຮົາຜູ້ດຽວ ບໍ່ ຕື່ນເຕັ້ນອີກເດ້ ເຮົາຜູ້ດຽວກະ. ມັນຍັງສັ່ນຢູ່ບໍ່? ທຳມະດາ. ໂອ້ ສັ່ນຢູ່. ເອົາ ກ້ອງຊຸມ ກ້ອງຊຸມ ເອົາເດ້ ຕົກເລີຍບໍ່? ຖ້າໃຫ້ປີ ຈະໄດ້ ລາງວັນຄືຫຍັງລະ? ເອົາເລີຍ ເອົາປັງໆ ຫັ້ນລະ ປັງໆ ເຮັງໆ. ໄດ້ແລ້ວບໍ່ບາດນີ້? ອັນນີ້ມັນໃບຊື້ຂາຍເດ້. ໂອ້ ໃບຊື້ຂາຍ ໃບຊື້ຂາຍ. ເອົາ ມາເບິ່ງ ເຮົາບາດນີ້ນະ ເຮົາຈະໄປ ອັນນ່າ ມາຖອຍລົດໃຫ້ລາວແດ່. ເອົາມາເບິ່ງ ມາທາງນີ້ມັນຍ້ອນແສງ. ພີ້ ຫຍັບໄປພຸ້ນເດ້ ມັນຍ້ອນແສງເດ້ເທີ. ເອົາ ໃສ່ຍ້ອນແສງ ທາງນັ້ນແຫຼະ ມາທາງນີ້. ເຈົ້າຕ້ອງມາພີ້. ຕາກ້ອງ ເພິ່ນເບິ່ງຄລິບນີ້ຄືຊິຕາຫຼາຍຂະໜາດ. ໃບຊື້ຂາຍ ໃບຊື້ຂາຍ ສຳຄັນເດີ. ຄູ່ມືອັນນີ້ ນີ້ ເອົາອີກແລ້ວ ໂສເອີຍນ້ອງນີ້ ພາກັນ. ສົມມຸດວ່າເຮົາເຄື່ອນຍ້າຍລົດ ແລ້ວມີເຈົ້າໜ້າທີ່ກວດເດ້ ເຮົາກໍຕ້ອງເອົາຕົວນີ້ ໃບຊື້ຂາຍ. ນ້ອງໄປເຊັນແລ້ວບໍ່? ບໍ່ໄດ້ເຊັນນະ. ຄົນເດ້ ບັກງາມໆ ນະ ຊື້ນະເນາະ ພວກ ທີ 20 ເດືອນ 4 ຕາມນາງວັນມວຍ. ເອົາ ອາຍຸຄືບໍ່ໃສ່? ອາຍຸຄືບໍ່ໃສ່? ມີແຕ່ເຮົາເກັບເວັ້ນດີໆເນາະ ໃບຊື້ຂາຍ. ແຕ່ວ່າອາຍຸບໍ່ໃສ່ກໍໄດ້ເນາະ ອາຊີບເປັນເດືອນທັນວາ ສີຟ້າ. ໂອເຄ ຖືກຕ້ອງແລ້ວ. ເອົາ ຖ່າຍຮູບບັດນີ້ ເກັບໄວ້ ສຳຄັນຕົວນີ້ ສຳຄັນເທົ່າໃດຕົວນີ້ເດ້ ນ້ອງເກັບຮັກສາເວັ້ນດີໆ. ເອົາເມືອໄປໃສ່ຕູ້ໃສ່ຫຍັງໄວ້. ເອົາ ຄູ່ມືການໃຊ້ຊື່ເນາະ. ເມື່ອກີ້ນີ້ລາວຍັດໃສ່ນີ້ບໍ່? ອັນນີ້ບໍ່? ບໍ່ແມ່ນ. ແມ່ນ ສອງເອື້ອຍນ້ອງເຈົ້ານີ້ເນາະ ມື້ນີ້ເນາະ. ເອົາໄປຊື້ເຊືອກຈອງມາລົດ. ແມ່ນ. ໂອເຄ ໃຫ້ລູກຢືນ ໄປ ຢືນທາງເຂົາ ອັນນັ້ນບໍ່? ຢືນທາງຫຼັງ. ທາງຫຼັງມັນຈະງາມ. ບັດທີນີ້ກະໃຫ້ເພິ່ນສອນໃຫ້ນ້ອງຕຸນກໍໄດ້ພີ່ນ້ອງ. ຈັກໜ້ອຍເມືອ ຈັກໜ້ອຍເມືອໄປພັດ ຊຸກເອົາ ມີເປັນເດ້. ອັນນີ້ ອັນນີ້ ເບິ່ງເປັນເດ້. ອັນນີ້ເຮົາເຮັດຫຍັງອັນນີ້? ເອົາໄວ້ແຕ່ເຄື່ອງຂອງ. ແມ່ນ ໃສ່ເຄື່ອງກໍໄດ້ ອໍ ໂທລະສັບກໍໄດ້. ອໍ ກະຢ້ານວ່າເຕີມນ້ຳບໍ່ມີເນາະ. ບໍ່ເຊີນ້ຳມັນເດ້ ວ່າຈ້ອຍຖາມເປັນເທົ່າໃດ. ນ້ຳມັນຢູ່ໃສ? ຢູ່ນີ້ບໍ່? ແມ່ນ ນີ້ຊິເປັນຣີໂມດມັນ ຣີໂມດນີ້ເວລາທີ່ສະຕາດລົດແລ້ວບໍ່ໃຫ້ຫ່າງຈາກລົດ 1 ແມັດ ຖ້າຫ່າງນີ້ກົດບໍ່ໄດ້. ຕອນນີ້ກົດເຂົ້າໄວ້ນີ້ໂລດ ຢູ່ກຸນແຈຕົວນີ້ ເປີດມາທາງນີ້ ເປີດເບາະ ທາງນ້ຳມັນນະຂຶ້ນທາງນີ້. ອໍ ນີ້ກົດເບາະ. ແມ່ນ. ເພິ່ນລັອກກ່ອນ ແລ້ວຈະຄ່ອຍເຈົ້າອັນ ເອົາ ລອງ ລອງເບິ່ງ ກົດເຂົ້າກ່ອນ ສຸກເຂົ້າ ໃຫ້ຮູບກະແຈຂຶ້ນກ່ອນ. ໂອເຄ ໄດ້ເນາະ ໄດ້ ກົດບໍ່? ບໍ່ໄດ້ ກົດເຂົ້າ. ກົດແຮງໆໜຶ່ງ ໃສ່ຄວາມແຮງໜຶ່ງ. ບໍ່ແລ້ວ ເຮົາຕ້ອງຄົມເອົາກ່ອນ. ຖັງນ້ຳມັນບໍ່? ນີ້ເປີດປຶບ ກົດເລີຍໄປ ຖັງນ້ຳມັນກໍເທິງ. ໂອ້ ຕົວລຸ່ມເລີຍບໍ່? ເວລາຊິສະຕາດກະເປີດມາທາງນີ້ເລີຍ. ໂອ້ ສະຕາດເລີຍ ຮຽບຮ້ອຍ. ຕ້ອງເບກເບື້ອງໜຶ່ງ ແລ້ວກໍຂ້າມກາງຂຶ້ນ ກົດສະຕາດ. ໄປເລີຍບໍ່? ປິດໄປເລີຍບັດນີ້. ຄ່ອຍໆເດ້ ເອົາລອງອັດໃໝ່ ມັນໃຫ້ລາວເຮັດເບິ່ງບັດນີ້. ອັດປ້ຳນ້ຳມັນກັດ ຈັກຣີໂມດ ກົດໝ່ອງໃດຣີໂມດ? ກົດຕົວໃດໝ່ອງມັນນະ? ຣີໂມດນີ້ ອັນນີ້ເລີຍ ລັອກ ກົດ ລັອກຕົວໃດ? ລັອກໃນຂຶ້ນສີແດງ. ໂອ້ ຕົວລຸ່ມນີ້ລັອກ ຕົວລຸ່ມນີ້ເນາະ. ແມ່ນ ຕົວລຸ່ມ. ອັນນີ້ເດ ໄວ້ເຮັດຫຍັງ? ຕົວນີ້ເປັນເລກລົດ ເອີ້ນຫາລົດ. ໂອ້ ເວລາຫາລົດບໍ່ເຫັນ ຈອດລອງມືໆ ກໍກົດໃນນີ້ເລີຍ. ມັນກໍຊິດັງຕິກໆໆໆ ດັງເລີຍ. ແລ້ວລັອກກໍກົດຈຶ້ງ ມັນຂຶ້ນສີແດງ ລັອກນີ້ເປີດບໍ່ໄດ້. ໂອ້ ສີແດງມັນລັອກ. ແນມຢາກເປີດແລ້ວກໍກົດ. ຖ້າສົມມຸດວ່າເຮົາຢາກເປີດຄືນ ເຮົາກໍບີບສີແດງຈ້ຳ. ບີບຕົວນີ້ຂຶ້ນ ຂຶ້ນສີຂຽວ. ໂອ້ ຂຶ້ນສີຂຽວ ແລ້ວກໍກົດ ແລ້ວກົດ ແລ້ວເວລາຊິເປີດກະແຈນະ ຄົມເຂົ້າກ່ອນບາດໜຶ່ງ ບໍ່ພໍບິດ ບິດບໍ່ໄດ້. ບໍ່ພໍບິດ ສຸກເຂົ້າ ສຸກເຂົ້າກ່ອນ ແມ່ນ. ໂອ້ ໃຫ້ຮູບກະແຈມັນຂຶ້ນ. ໂດຍ ມໍເຕີມັນຂຶ້ນ ກໍບິດ ບິດຂຶ້ນມາ ບິດມາພັກໜຶ່ງນີ້ແຫຼະ ເປັນພັກເປີດເບາະ ເປີດເບາະ ເປີດຖັງນ້ຳມັນ. ແລ້ວບິດ ກັກໜຶ່ງ ກັກສອງ ກັກສອງເລີຍ. ມີສອງກັກວ່າຊັ້ນຊະ. ໂອ້ ມີສອງກັກ. ແມ່ນ ມີສອງກັກ. ກັກນີ້ຫາເປີດໄຂເບາະ ເປີດໄຟ ເປີດຖັງນ້ຳໝອກ ຖັງນ້ຳມັນ. ນີ້ຫາສະ ຕາດລົດ ເປີດກະແຈ. ແຕ່ເວລາລັອກຄໍແຫຼະ ເອົາຄົມເຂົ້າມາໃນນີ້ ຄົມເຂົ້າໃນນີ້. ຍັງຄົມອີກ. ແມ່ນ ຄົມຢູ່ເດ້ ລັອກຄໍເລີຍບັດນີ້. ບັດຊິອັນນັ້ນກະ ໄຟມັນຮຸ່ງ ໂອ້ ໄຟນີ້ມັນ ບັດເຮົາມອດບໍ່ໄດ້ເນາະ ມັນຈັ່ງອັນນັ້ນເນາະ ໄຟມັນຈັ່ງຢຸດ. ຕົວນີ້ມັນລົງ ຈັກໜ້ອຍມັນລົງ. ໂອ້ ມັນລົງເອງມັນບໍ່? ເອົາ ມັນໃຫ້ລາວລອງກົດເອງໃສ່ເອງດູບັດນີ້. ເອົາລອງ ລອງປົດລັອກ. ມັນເປີດຢູ່ນີ້ ຍັງບໍ່ໄດ້ລັອກ. ເອົາລອງລັອກກ່ອນ ລັອກກ່ອນ. ລັອກ ລັອກແລ້ວ ລັອກແລ້ວ ປົດລັອກບັດນີ້. ກົດຈຶ້ງ ກົດຈຶ້ງໄວ້ ໃຫ້ມັນຂຶ້ນຮູບສີຂຽວ ຈຶ້ງໄວ້ດົນໆເລີຍ. ໄດ້ແລ້ວບໍ່? ບໍ່ ກົດນີ້ບໍ່ ສຸກເຂົ້າຄືເກົ່າ. ສຸກເຂົ້າ ສຸກເຂົ້າທີໜຶ່ງບໍ່? ແມ່ນ ສຸກເຂົ້າ. ອໍ ດຽວເນາະ ສຸກເຂົ້າອີກ. ໂອ້ ຕ້ອງໄດ້ສຸກເຂົ້າ ສຸກເທື່ອໜຶ່ງເລີຍນະ. ສຸກເທື່ອດຽວແລ້ວເລີຍ. ມັນຍັງບໍ່ຂຶ້ນເລີຍເນາະ ເຮົາກົດເຂົ້າໄປນີ້ ເຮົາເປີດມາເລີຍ. ໂອເຄ ເປີດໄດ້ເລີຍ ບິດມາເລີຍ ເຮົາບໍ່ຕ້ອງກົດກໍໄດ້ ເຮົາບິດ. ພໍເຂົ້າໃຈຢູ່ບໍ່? ເຂົ້າໃຈຢູ່ ເຂົ້າໃຈເນາະ. ໄວ້ມື້ສຶກສາຢູ່ເຮືອນອີກ. ມື້ ມື້ດຽວເຂົ້າໃຈວ່າມັນກໍບໍ່ເປັນແລ້ວເນາະ. ແມ່ນ ມື້ໃໝ່ ມື້ດຽວ ຍັງຕື່ນເຕັ້ນຢູ່ເດ້ ປົກກະຕິ. ໂອເຄແລ້ວບໍ່ບັດນີ້? ອັນນີ້ແຫຼະ ຮັກສາໃຫ້ດີໆ ເອົາອອກແມ່ນຕ່າງຫາກ. ມັນຄືຫຍັງ? ໂອ້ ນີ້ລະຫັດຣີໂມດ ເວລາຣີໂມດເສຍແລ້ວເອົາມາສະແກນເອົາ. ໂອ້ ກ່ອນຄັນໂຕນີ້ເສຍແລ້ວມັນຊິແພງ ມັນໄດ້ຊື້ຣີໂມດໂຕນີ້ຍັງໃໝ່ມາເລີຍ. ຄັນຣີໂມດເສຍຍັງມີໂຕນີ້ແຫຼະ ຍັງໄຄເນາະ ຍັງມາສະແກນໃໝ່ເຮັດໃໝ່. ໂຕນີ້ແຫຼະເປີດ ເປັນໂຕເປີດເບາະສຸກເສີນ ເວລາແບັດໝົດຫຍັງ. ໂອ້ ເອົາໄຂເບາະມັນຢູ່ນີ້ ດຽວເບິ່ງອັນນັ້ນດອກ ສ່ວນຫຼາຍເຂົາຫາສ້າງແລ້ວໂຕນີ້ ມີແຕ່ເອົາອອກແມ່ນຕ່າງຫາກ ຖືແຕ່ຣີໂມດ ຖືແຕ່ຣີໂມດ. ຕິດໂຕແມ່ນເນັບໃສ່ແອວ ຊື້ສົ່ງມາໃຫ້. ໄປ ໂອເຄບໍ່? ໂອເຄເນາະ ບາດນີ້ເອົາຂຶ້ນລົດ ບາດນີ້ລົບກວນຖອຍມາພີ້ບໍ່? ວີໂກ້ນະ. ລອງຂີ່ໄປເລີຍ. ລອງຂີ່ໄປ ໃຫ້ເຮົາລອງຂີ່ເບິ່ງໄອ້ຈ້ອຍ. ເອົາລອງຂີ່ ລອງຂີ່ ແມ່ນຄວາມລາວແຫຼະ ຄ່ອຍໆເດ້ ຢ່າບິດແຮງເດ້ ເປີດຕາແຮງເທ່ເວີຍ. ລອງຂັບມາເລີຍ. ໂອ້ ຄືເວີຍ ຄື. ຕຸນ ຄັກເນາະ ຄັກໆໆ ໂອເຄ ເອົາລົດໃຫຍ່ຂຶ້ນບາດນີ້ ເອົາຂຶ້ນລົດໃຫຍ່ ຄັກເນາະ ລອງເປີດໄຟດູ. ໂອ້ ມັນເທ່ນຳໄຟມັນນີ້ລະ. ລອງບີບແກດູ ຢູ່ໃສແກ? ນີ້ສະຕາດ ອັນນີ້ເປີດໄຟ ໄຟເລວ ນີ້ນະ ນີ້ເລວນີ້. ດຽວຖາມອ້າຍເພິ່ນຕໍ່ ດຽວອ້າຍໄປເອົາລົດມາກ່ອນ. ໄຟລ້ຽວບໍ່? ອັນນີ້ຕາສອງທາງ ຕາສອງ ໄຟລ້ຽວ. ໂອເຄ ໄຟຂໍທາງ ເຂົ້າໃຈບໍ່? ເວລາສຸກເສີນ ມິບ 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 ມິບ. ເວລາເຂົາຈອດມາ ເປີດໄດ້ບໍ່? ບໍ່ແລ້ວເຮີ້ຍ. ເປັນແບບເປີດ ລົດໃຫຍ່ຂໍອອກຂໍທາງ. ເວລາເຂົາແຊງມາ ເວລາເຮົາລົດມາຫຍັງເດ້. ເຮົາສຸກເສີນເດ້. ໂອ້ ເທ່ເລີຍ. ໄປ ເອົາລົດມາກ່ອນ ຈະໄດ້ ຕາແຫຼະ. ໂອເຄພີ່ນ້ອງ ອັດປະຕູບໍ່ໄດ້ຫຼາຍພີ່ນ້ອງ ບໍ່ໝົດເນາະພີ່ນ້ອງ ລົດມັນຍາວກວ່າພີ່ນ້ອງ ຖືວ່າຈ່ອງຖືກລູກນ້ອງແຫຼະ. ອ້າວ ເດີນທາງຮອດເຊໂປນແລ້ວບາດນີ້ ໄປ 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 ຮອດ ຮອດ ຮອດ. ໄປວ່າເມືອເຮືອນເມືອຊານ ເມືອຄຳເມືອຄູນ ເມືອຫາເງິນຫາຄຳ. ເມືອຄຳເມືອຄູນໄດ້ບາດນີ້. ເອົາເງິນຄືນມາໄດ້ວັນນີ້ໄດ້. ໂຕ ດີໃຈເນາະ. ໂອ້ຍ ດີໃຈຢູ່ບໍ່? ດີໃຈເອີຍ ຍິ້ມຈົນແຂ້ວແຫ້ງໝົດແລ້ວ. ລືມໝົດກິນເຂົ້ານະ. ເອົາ ພີ່ນ້ອງເອີຍ ນີ້ນະ ຄືວ່າກະເພາະຂຶ້ນນະ ຢາກເຂົ້າ ແຕ່ວ່າດຽວນີ້ຫາອີ່ມເລີຍ. ໂອ້ ໄປ ໄປຫາກິນເຂົ້າກ່ອນບັດນີ້ພີ່ນ້ອງເອີຍ. ໂອເຄ ຍັງທັນໄດ້ອອກແຕ່ເຊໂນດອກເນາະ ພີ່ນ້ອງເນາະ ໄປກິນເຂົ້າຢູ່ ຄິວລົດ ຄິວລົດກ່ອນພີ່ນ້ອງ ກິນປີ້ງໄກ່ກ່ອນຈັ່ງເມືອເນາະ. ໂອເຄ EP ນີ້ຈົບໄວ້ສ່ຳນີ້ພີ່ນ້ອງ ຕິດຕາມ EP 2 ບັດການເດີນທາງເມືອຮອດບ້ານເດີພີ່ນ້ອງເດີ. ໂອເຄ ສະບາຍດີ ເດີ ສະບາຍດີເດີ. ປ້າ ເພິ່ນກັນອັນນັ້ນນຳເລີຍ.